ໄດ້ມີງານສະແດງສິລະປະພາຍໃຕ້ຫົວຂໍ້ ມິດຕະພາບອັນເລິກເຊິ່ງຂອງແມ່ນ້ຳຂອງ ແມ່ນ້ຳລ້ານຊ້າງ ຮ່ວມກັນກ້າວໄປສູ່ຄວາມຈະເລີນຮຸ່ງເຮືອງ, ເຊິ່ງຈັດຂຶ້ນໃນວັນທີ 25 ເມສາ 2026 ທີ່ຫໍວັດທະນະທຳແຫ່ງຊາດ. ງານສະແດງສິລະປະສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ພາຍໃຕ້ຫົວຂໍ້ ມິດຕະພາບອັນເລິກເຊິ່ງຂອງແມ່ນ້ຳຂອງ ແມ່ນ້ຳລ້ານຊ້າງ ຮ່ວມກັນກ້າວໄປສູ່ຄວາມຈະເລີນຮຸ່ງເຮືອງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳພາກລັດທັງລາວ ແລະ ຈີນເຂົ້າຮ່ວມ. ງານສະແດງສິລະປະມິດຕະພາບລາວ-ຈີນໃນຄັ້ງນີ້ເປັນໜຶ່ງໃນກິດຈະກຳທີ່ສຳຄັນໃນການແລກປ່ຽນວັດທະນະທຳທັງສອງຊາດ, ເພື່ອເປັນການປະກອບສ່ວນໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ໃຫ້ແໜ້ນແຟ້ນຍິ່ງຂຶ້ນ. ການສະແດງສິລະປະປະກອບມີຄະນະສິລະປະຈາກໂຮງລະຄອນສິລະປະຊິນຈຽງ ຂອງສາທາລະນະລັດປະຊາຊົນຈີນ ຮ່ວມກັບຄະນະນັກສະແດງຈາກກອງສິລະປາກອນແຫ່ງຊາດລາວ, ມີຫຼາກຫຼາຍລາຍການສະແດງ ເປັນຕົ້ນແມ່ນບົດຟ້ອນພື້ນເມືອງທີ່ເປັນເອກະລັກ, ບົດເພງທີ່ມີເນື້ອໃນ ສະທ້ອນເຖິງມູນເຊື້ອສິລະປະວັດທະນະທຳອັນດີງາມ, ລວມທັງບົດຟ້ອນທີ່ສັນລະເສີນມູນເຊື້ອຄວາມສາມັກຄີມິດຕະພາບ ແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ, ກໍຄືການສ້າງຄູ່ຮ່ວມຊະຕາກຳສັງຄົມນິຍົມ ທີ່ມີຄວາມໝາຍຍຸດທະສາດຂອງສອງຊາດລາວ-ຈີນ, ຈີນ-ລາວ. ພັກ ແລະ ລັດຖະບານລາວກໍຖືໃຫ້ຄວາມສຳຄັນຕໍ່ການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ໂດຍສະເພາະແມ່ນການສົ່ງເສີມການແລກປ່ຽນທາງດ້ານວັດທະນະທຳ ແລະ ການໄປມາຫາສູ່ເຊິ່ງກັນແລະກັນລະຫວ່າງປະຊາຊົນສອງຊາດລາວ-ຈີນ, ຈີນ-ລາວ ເພື່ອເຮັດໃຫ້ມູນເຊື້ອສາຍພົວພັນການຮ່ວມມືລະຫວ່າງສອງຊາດລາວ-ຈີນ ຢັ່ງຮາກຝັງເລິກໃນຈິດໃຈຂອງປະຊາຊົນສອງຊາດ. ໃນໂອກາດດຽວກັນນີ້, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ, ໃນປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດອີກປີໜຶ່ງ ທີ່ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ, ກໍຄືວັນທີ 25 ເມສາ 1961 ຫາ 25 ເມສາ 2026 ແລະ ທັງເປັນປີມິດຕະພາບລາວ-ຈີນ 2026 ເຊິ່ງຕະຫຼອດໄລຍະ 65 ປີແຫ່ງການຮ່ວມມືຢ່າງໃກ້ຊິດ ແລະ ສະເໝີຕົ້ນສະເໝີປາຍລະຫວ່າງລາວ ແລະ ຈີນ ໄດ້ເຮັດໃຫ້ສາຍພົວພັນມິດຕະພາບລະຫວ່າງສອງຊາດນັບມື້ນັບກວ້າງຂວາງເລິກເຊິ່ງ, ໂດຍການເສີມຂະຫຍາຍມູນເຊື້ອປະຕິວັດອັນດີງາມ, ການຮ່ວມມືຢ່າງຮອບດ້ານໃນທຸກຂົງເຂດວຽກງານ, ປະກອບສ່ວນຢ່າງແຂງແຮງເຂົ້າໃນການເພີ່ມພູນຄູນສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ເປັນຮູບປະທຳຍິ່ງຂຶ້ນຕາມທິດສີ່ດີ, ກໍຄືການເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີຕະຫຼອດໄປ.